າດຕອນເຊົ້າໃນຖ້ຳພະຍານາກ ຮູ້ສຶກວ່າເຢັນໆນະ ເຢັນໆ ແລະ ອົບອຸ່ນ ເອີ້ນວ່າກຳ ກ່ອນຊິເປັນກຳໄດ້ ກໍຄືເຈດຕະນາ ເຈດຕະນາດີກໍເປັນກຳດີ ເຈດຕະນາຊົ່ວກໍເປັນກຳຊົ່ວ. ຕັ້ງສັດຈະບາລະມີຄູບາຢູ່ໃນນີ້ ອົດອາຫານ 4 ວັນ ບໍ່ທັນໄດ້ສັນໃດ ການຢູ່ໃນຖ້ຳ ບັນຍາກາດວາງເວງ ເຮົາຊິໄດ້ເຫັນຈິດເຫັນໃຈ ເຮົາຊິໄດ້ເຫັນຄວາມຮູ້ສຶກນຶກຄິດ ເຮົາຊິໄດ້ເຫັນຕົນເອງຫຼາຍ. ເພາະວ່າການທີ່ເຮົາໄປເພິ່ງຄົນອື່ນ ການທີ່ເຮົາໄປເພິ່ງຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມ ມັນເພິ່ງບໍ່ໄດ້ເດີ້. ເຮົາຕ້ອງເພິ່ງຕົນເອງ ຄືຫຍັງ ບໍ່ໃຫ້ສົ່ງຈິດສົ່ງໃຈຂອງເຮົາອອກໄປນອກ ໄປເພິ່ງສຽງ ສຽງນົກ ສຽງສັດ ສຽງຄົນ ສຽງລົມ ສຽງນັ້ນສຽງນີ້ ເຮົາເພິ່ງບໍ່ໄດ້. ທຸກສິ່ງທຸກຢ່າງ ສິ່ງທາງນອກມັນຊິເຮັດໃຫ້ເຮົາຫວາດກົວ ສິ່ງທາງນອກມັນຊິເຮັດໃຫ້ເຮົາລະຫວາດລະແວງ. ສະນັ້ນເຮົາຕ້ອງເພິ່ງຕົນເອງຫຼາຍທີ່ສຸດ ຄືອານາປານະສະຕິ ຢູ່ກັບຕົນເອງ. ບາງຄັ້ງສຽງພໍໃຈ ເຮົາກໍໄປເພິ່ງ ຄືເຮົາສົ່ງໃຈອອກນອກ ກໍໄປຕິດໃນສຽງ ສຽງມັນກໍເປັນພຽງແຕ່ຊົ່ວຄາວ ເກີດຂຶ້ນແລ້ວກໍດັບນະ. ຫຼັງຈາກມັນດັບແລ້ວ ເຮົາກໍຊິທຸກອີກນະ ມັນເພິ່ງບໍ່ໄດ້ ເພິ່ງໄດ້ແຕ່ຊົ່ວຄາວ. ຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມຕ່າງໆ ເຮົາບໍ່ຕ້ອງຝາກໃຈໃຫ້ກັບຄົນອື່ນນະ ຝາກໃຈໄວ້ຕົນເອງ. ອານາປານະສະຕິຊ່ວຍໄດ້ ຢູ່ຝຶກໃຫ້ມັນເປັນອັດຕະໂນມັດ ຝຶກ ເຮົາຊິຕັດຄວາມຄິດ ຕັດການປຸງແຕ່ງທຸກສິ່ງທຸກຢ່າງ. ເຫັນຄວາມຄິດຄືເຫັນສົມມຸດ ເຫັນສົມມຸດແຫຼະ ສິ່ງທີ່ເຮົາເຫັນນັ້ນແຫຼະມັນຖືກດັບໄປ ມັນກໍບໍ່ທ່ຽງນະ. ສະນັ້ນຄືຄູບາມາຢູ່ນີ້ ເປັນນິມິດໝາຍທີ່ດີ. ນີ້ເປັນສາຍນ້ຳ ສາຍນ້ຳຜ່ານນະ. ມາຢູ່ຄືນທຳອິດນີ້ ມີຄົນເຂົາມາທ້ວງວ່າ ເຂົາວ່າເຮົາມານອນທັບເຂົາ ເຮົາມານອນໝ່ອງເຂົານະ ເພາະວ່າເຂົາອອກໄປນອກ ກໍໄດ້ວ່າ ນອນນຳກັນນີ້ແຫຼະ. ບັດນີ້ຜ່ານໄປຄືຄືນທີ່ແລ້ວ ນິມິດໝາຍ ຢ່າໄປເຊື່ອເດີ້ ອັນນັ້ນເປັນຄວາມຝັນ ຫຼືວ່ານິມິດໝາຍ. ພວກນີ້ນະ ພວກຢູ່ໃນນ້ຳນີ້ນະ ເຂົາຈະມັກໄປຫາໃບກ້ວຍມາຕົກແຕ່ງປະດັບປະດານະ ພວກ ຫຼັງຈາກນັ້ນກໍຄືຕອນເຊົ້ານີ້ ເຂົາກໍເອົາພາເຂົ້າ ແຕ່ງພາເຂົ້າ ເຂົາເປັນມິດດີເດ້ ເຂົາກໍຢາກໄດ້ບຸນ ເຂົາກໍແຕ່ງພາເຂົ້າມາໃຫ້ຄູບາສັນ ແຕ່ຄູບາບໍ່ສັນ ເພາະວ່າຕິດຫຍັງ ຕິດອະທິຖານ ບໍ່ສັນ 4 ວັນນະ ຍັງອີກມື້ອື່ນ ຜ່ານໄປສາມຄືນ ກໍເລີຍບໍ່ສັນ ບໍ່ສັນໃຫ້ເຂົາຊ້ຳ ແຕ່ກໍຮັບໄວ້ຢູ່ ແຕ່ເຂົາກໍເຫັນເຂົາສັນຢູ່ ແຕ່ກໍເຫັນເຂົາກິນຢູ່ ເຂົາກໍກິນ ແຕ່ວ່າຄູບານັ່ງເບິ່ງ. ອັນນີ້ແຫຼະເອີ້ນວ່າເຮົາຕັ້ງສັດຈະບາລະມີ ເຮົາແມ້ແຕ່ໃນຄວາມຝັນນະ ເຮົາກໍຍັງເຮັດໃນສັດຈະບາລະມີຂອງເຮົານີ້. ຜ່ານໄປ ຕັ້ງສັດຈະບາລະມີຢູ່ໃນນີ້ສີ່ຄືນ ຄືວ່າບໍ່ໃຫ້ຍ້າຍກົດ ບໍ່ໃຫ້ຍ້າຍຫຍັງຕ່າງໆ ເຖິງຊິເກີດຫຍັງກໍຊ່າງ ຢູ່ຜູ້ດຽວວິເວກ. ອະນຸໂມທະນານຳກັນເດີ້ ຕອນຍາດໂຍມ ອະນຸໂມທະນາສາທຸ. ອອກຈາກນີ້ໄປພູເຂົາຫຼັກຕໍ່ ຢູ່ອີກຄືນໜຶ່ງ ເອົາ ສາທຸ.